ນີ້ ເຮົາເບິ່ງເປີເຊັນທີ່ມັນກິນເນາະ ເບິ່ງເປີເຊັນທີ່ມັນກິນໂຕນີ້ນະເນາະ 40 50% 40% ເນາະ ບາງຄັ້ງກໍເດ້ງຂຶ້ນໄປ 70%. ສະບາຍດີທຸກຄົນ ມື້ນີ້ເຮົາມາທົດລອງໝໍ້ຍົກໄຟເຄື່ອງນີ້ເນາະ ເບິ່ງວ່າມັນຈະແຮງຮ້ອນກັບຕູ້ເຊື່ອມໄດ້ຫຼືບໍ່ເນາະ. ຕູ້ເຊື່ອມໂຕນີ້ມັນເປັນຍີ່ຫໍ້ໂຊໂລເນາະ 40 ແອມເດີລູກຄ້າ ໂຕນີ້ນະເນາະ. ເຮົາມາເບິ່ງວ່າມັນສາມາດຍົກໃຫ້ກະແສໄຟຕູ້ເຊື່ອມນີ້ສະຖຽນໄດ້ຫຼືບໍ່ເນາະ. ເຮົາມາທົດລອງນຳກັນເລີຍ. ດຽວນີ້ໄຟເຂົ້າຂອງຂ້ອຍນີ້ຢູ່ທີ່ 131 ໂວນເນາະ ມັນປັບໃຫ້ມາເປັນກະແສ 220 ໂວນລຽບຮ້ອຍເນາະ. ປະລິມານການກິນໄຟນີ້ 0 ແອມຄືເກົ່າ ເປີເຊັນນີ້ ເບິ່ງວ່າມັນຈະຂຶ້ນລົງສ່ຳໃດເນາະ. ກະແສໄຟທີ່ຂ້ອຍປັບນີ້ເປັນ 142 ເດີ ຖືວ່າແຮງພໍສົມຄວນເນາະ ຖືວ່າແຮງສຸດໂຄດເລີຍແຫຼະ. ຈອດເຫຼັກໂຕນີ້ຈົນວ່າຂາດເລີຍເນາະ. ນີ້ ເຮົາເບິ່ງເປີເຊັນທີ່ມັນກິນເນາະ ເບິ່ງເປີເຊັນທີ່ມັນກິນໂຕນີ້ນະເນາະ 40 50% 40% ເນາະ ບາງຄັ້ງກໍເດ້ງຂຶ້ນໄປ 70%. ແຕ່ວ່າໂຕນີ້ຫາຍຫ່ວງເລີຍ ເມື່ອໃດກໍຕາມທີ່ເປີເຊັນເປັນສີຂຽວນີ້ ແບບວ່າມັນຍັງສະບາຍເນາະ. ໂອເຄ ຖືວ່າໃຊ້ງານໄດ້ເດີທຸກຄົນເດີເນາະ ມັນຍົກແຮງ ສາມາດຍົກຕູ້ເຊື່ອມໄດ້. ສຳລັບຜູ້ໃດທີ່ຕ້ອງການເອົາໄປຍົກຫ້າງຮ້ານເນາະ ບໍ່ວ່າຈະເປັນຮ້ານສ້ອມແປງ ຫ້າງຮ້ານສຳນັກງານ ຫຼືວ່າຍົກໝົດຄົວເຮືອນເນາະ ຫຼືວ່າໄປຍົກວົງດົນຕີຂະໜາດ 4x4 ລົງມາຈັ່ງຊີ້ ເຮົາແນະນຳເລີຍເນາະ. ໂຕນີ້ຈະເປັນ 10 kVA ໄຟໜຶ່ງເຟສເນາະ ອັນນີ້ຍົກໄຟໄດ້ສະຖຽນເນາະ ເອົາໄປຍົກຕັ້ງແຕ່ໄຟ 150 ໂວນ ເຖິງ 250 ໂວນ ມັນສາມາດປັບໃຫ້ມາເປັນ 220 ແບບສະຖຽນ ສະຖຽນ. ຖ້າວ່າຜູ້ໃດຕ້ອງການຢາກໄດ້ເນາະ ຄ່າໂຕກໍບໍ່ແພງເນາະ 8,500,000 ກີບ ໃນນະຄອນຫຼວງເຮົາຕິດຕັ້ງໃຫ້ຟຣີເນາະ ລວມຄ່າຕິດຕັ້ງແລ້ວ. ຖ້າວ່າຕ່າງແຂວງກໍຕິດຕັ້ງເອງເນາະ. ໃນນະຄອນຫຼວງສາມາດມາເລືອກເອົາໝໍ້ຍົກໂຕນີ້ຢູ່ທີ່ໜ້າຮ້ານໄດ້ເນາະ ຮ້ານຕັ້ງຢູ່ບ້ານຮ່ອງຄາ ເມືອງຈັນທະບູລີ ນະຄອນຫຼວງວຽງຈັນເນາະ. ມາໄວໄດ້ໄວເນາະ ຮັກສາເຄື່ອງໃຊ້ ປະຢັດເງິນໃນກະເປົາຢ່າງແນ່ນອນເນາະ. ຂອບໃຈ.